ເຄ ພໍ່ແມ່ພີ່ນ້ອງເນາະ ຕອນນີ້ກະເດີນທາງໄປບ້ານປະລາຍ ກຳລັງເດີນທາງພີ່ນ້ອງເນາະ ເດີນທາງໄປກັບບ່າວຝົນພີ່ນ້ອງ ສອງຄົນ ບ່າວຕູນກະບໍ່ໄດ້ໄປນຳ ເພາະວ່າມີຄົນເອົາດິນເຂົ້າເຮືອນພີ່ນ້ອງເນາະ ກະເລີຍບໍ່ໄດ້ໄປນຳກັນ. ເອົາ ຕອນນີ້ກະ ບໍ່ໄດ້ໄປນຳກັນຫຼາຍມື້ແລ້ວເນາະ ທາງບ່າວຝົນ ເປົ້າໝາຍທາງບ່າວເຈັບ ບ່າວຝົນກະພຸ້ນແຫຼະ ບ້ານປະລາຍ ແລ້ວກະບ້ານຕະກ່ຽວ ມັນຂັດກັນເລີຍພີ່ນ້ອງເອີຍ. ແມ່ນ ໄປບ້ານປະລາຍ ກັບມາທ່າແຕງອີກ ແລ້ວກະໄປຕະກ່ຽວອີກ ແວະເຕີມນ້ຳມັນພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ເຂົ້າໄປເຕີມນ້ຳມັນກ່ອນພີ່ນ້ອງເອີຍ. ຄືເກົ່າ 200,000 200,000 ຫັກເອົາເງິນອ້າຍເຄນນີ້ຄືເກົ່າພີ່ນ້ອງ. ໂດຍ ໂອ້ ມີໄຂ່ດິນບລັອກ ອິດບລັອກ ພີ່ນ້ອງເນາະ ຄົບວົງຈອນເລີຍ ປ້ຳນ້ຳມັນນີ້ ແຕ່ວ່າມັນກໍບໍ່ໃຫຍ່ປານໃດ. ຖ້າທຽບໃສ່ ປຕທ ປຕທ ແຕ່ວ່າທາງບ້ານເຮົາກໍສຸດແລ້ວສ່ຳນີ້ພີ່ນ້ອງເອີຍ. ພໍແຕ່ມີນ້ຳມັນເນາະ ໝູ່ກໍເຂົ້າມາເຕີມ. ແມ່ນ ເພາະວ່າບໍ່ມີ ປຕທ. ຄັນມີ ປຕທ ມັນຕ້ອງໃຊ້ເດີ່ນໃຫຍ່ເດ້. ເດີ່ນໃຫຍ່ແລ້ວກໍມີຮ້ານ ແຕ່ວ່າຢູ່ເມືອງເຮົານີ້ຖາມວ່າເໝາະບໍ່? ບໍ່ທັນເໝາະເທື່ອ. ເປັນແນວໃດ? ເສດຖະກິດມັນຍັງບໍ່ໄປປານໃດ ບໍ່ໄປໄກປານໃດ. ລົດບໍ່ຫຼາຍປານໃດເນາະ. ລົດກໍບໍ່ຫຼາຍ ແລ້ວກໍຜູ້ບໍລິໂພກມັນໜ້ອຍນະ ປະມານນັ້ນ ມັນກໍບໍ່ພຽງພໍ ເພາະວ່າການລົງທຶນມັນກໍຫຼາຍ ພະນັກງານກໍຫຼາຍ ຮ້ານກໍໃຫຍ່ ຄົນໃຊ້ນີ້ມີໜ້ອຍ ສອງສາມຄົນ. ກໍ ໂດຍສະເພາະບໍ່ເຈັບ ບໍ່ຕູນ ບໍ່ຝົນ ເຮົານີ້ໃຊ້ບໍລິການຢູ່ແລ້ວ. ລົງ ເຂົ້າໄປລົງຄລິບເຊື່ອມໄວຟາຍ. ປະມານນີ້ພໍ່ແມ່ພີ່ນ້ອງເນາະ ແຕ່ວ່າຊິເດີນທາງໄປ ເຮົາຊິຖ່າຍເປັນຊັອດເປັນຊັອດເອົາ. ໄປບາດນີ້ ຈົກເອົາເງິນອ້າຍເຄນນີ້ພີ່ນ້ອງເນາະ ເຕີມນ້ຳມັນໃຫ້ບ່າວຝົນ 200,000 ກີບ ມັນກໍບໍ່ຫຼວງບໍ່ຫຼາຍ ແຕ່ວ່າກໍໜ້າຊິໄປຮອດຢູ່. ປະຢັດນ້ຳມັນບໍ່? ສ່ຳລົດຣີໂວ. ຮະ? ສ່ຳກັນກັບລົດຣີໂວ. ແມ່ນບໍ່? ເພາະວ່າເຮົາໃຊ້ຈັກໃໝ່ແລ້ວມັນຈະບໍ່ເປືອງປານໃດ. ເຈົ້າໃຊ້ຈັກໃໝ່ບໍ່ນີ້? ແມ່ນ ຈັກແຕ່ດົນແລ້ວ ໃຊ້ແຕ່ພຸ້ນແຫຼະ ປະມານປີໜຶ່ງ. ອໍ ໄດ້ ມື້ນີ້ລົດບ່າວຝົນພຸ້ນ. ຢ່າເທາະ ຢ່າເທາະ ລົດໄປສວນດຽວນີ້ ຕອນນັ້ນລົດເຂົ້າເມືອງ. ແມ່ນ ຕອນນີ້ນີ້ໄປສວນຢ່າງດຽວພີ່ນ້ອງເອີຍ. ແຕ່ມື້ນີ້ເຮົາບໍ່ໄດ້ໄປສວນເດ້ ມື້ນີ້. ບໍ່ມີໃຜໄປບໍ່ມື້ນີ້? ບໍ່ ບໍ່. ພໍ່ແມ່ເດ້? ພໍ່ໄປ. ພໍ່ໄປວຽກ? ບໍ່ ໄປສວນ ແລ້ວກໍຊິແວ່ສວນນະ ຈັ່ງນັ້ນ. ອໍ ເຈົ້າຊິແວ່ສວນ? ບໍ່ ລາວພໍ່. ພໍ່ ມື້ນີ້ເປັນວັນຫຍັງ? ວັນແຫ່ງຄວາມຮັກ. ວັນແຫ່ງຄວາມຮັກ ພີ່ນ້ອງເນາະ. ຈັ່ງໃດກໍຝາກພໍ່ພີ່ນ້ອງເນາະ ໄປຫຼິ້ນໄປທ່ຽວໃຫ້ລະມັດລະວັງ ໄປໃສມາໃສກໍຄ່ອຍໄປຄ່ອຍມາ. ພິເສດສຸດກໍຄືຢາກໃຫ້ຢູ່ກັບຄອບຄົວ ຢາກໃຫ້ຢູ່ກັບຄົນທີ່ເຮົາຮັກ ພີ່ນ້ອງເນາະ. ແຕ່ວ່າຕອນນີ້ເຮົາກໍເດີນທາງໄປທຳພາລະກິດ ບ່າວຝົນ ມື້ແລງກໍບາງທີໄປຢູ່ກັບຄົນຮັກ ພີ່ນ້ອງເນາະ. ແມ່ນ. ບໍ່ຮູ້ວ່າ ຄອບຄົວອ້າຍນ້ອງພໍ່ແມ່ເດ້ ເປັນຄົນໃດຜູ້ສາວ. ບໍ່ ຢູ່ກັບຄອບຄົວນະ. ເອີ ຢູ່ກັບຄອບຄົວ ພີ່ນ້ອງເອີຍ. ບ່າວເຈັບກໍຄືເກົ່າ ກັບບ້ານ ບາງທີຕອນແລງກໍຫຼິ້ນກິລາ. ແນ່ນອນ ຄັນຫຼິ້ນກິລານີ້ບໍ່ໄດ້ໄປໃສເລີຍ ມັນເມື່ອຍ ແລ້ວກໍອາບນ້ຳແລ້ວກໍນອນ ບາງທີກໍບໍ່ໄດ້ອາບນ້ຳແລ້ວກໍນອນ ປະມານນັ້ນ. ໄປເດີນທາງ ພີ່ນ້ອງເອີຍ ກໍບໍ່ຄ່ອຍມີສາລະປານໃດຄລິບນີ້ ແລ້ວເຮົາກໍຊິເດີນທາງ. ບໍ່ຢາກແຈ້ງປານໃດ ແວ່ນມັນບໍ່ແຈ້ງພີ່ນ້ອງເນາະ. ໂອ້ໂຫ ບາດ ໂອ້ ມັນມີແຕ່ເຫຼັກ ແລະບໍ່ມີຢາງ ມັນກໍເລີຍຂັດບໍ່ໄດ້ປານໃດ. ຢາງເບິດເລີຍ. ແມ່ນ ມັນ ແຮງໜັກກວ່າເກົ່າບໍ່ຝົນເອີຍ. ໜັກບໍ່ເຖິງ ໜັກ ມັນບໍ່ແຮງ ເບິດເລີຍ. ຢ່າແຫຼະ ຫ້ວຍ ບໍ່ເຫັນມັນ. ໄປພີ່ນ້ອງ ເດີນທາງຕໍ່. ບ້ານປາລາຍກັບບ້ານຕອກສະໝິງຕິດກັນບໍ່? ບໍ່ ບ້ານປາລາຍຮອດກ່ອນ. ແຕ່ບ້ານປາລາຍໄປຕອກສະໝິງໄກບໍ່? ກໍບໍ່ໄກ. ປະມານຈັກຫຼັກ? ປະມານ 6-7 ຫຼັກ. ໄກເຕີບເລີຍຊັ້ນ. ຫຶ? ໄກເຕີບເລີຍຊັ້ນ. ໄປບໍ່ບ້ານຕອກ? ບ້ານກອກ. ບ້ານຕອກ. ຈັ່ງວ່າໄດ້ມີເຄສບໍ່? ມັນກໍບໍ່ມີເຄສ ແຕ່ວ່າມີເຄື່ອງແມ່ເພັນ. ເອົາມາຢູ່ບໍ່? ເອົາມາ ມີເຄື່ອງແມ່ເພັນ ໄປໃຫ້ແມ່ເຖົ້າ. ແມ່ເຖົ້າໃດ? ແມ່ເຖົ້າຕາບອດ. ຢູ່ບ້ານຕອກບໍ່? ກໍຢູ່ບ້ານຕອກ. ບ່ອນເຮົາໄປຫັ້ນໃດ? ແມ່ນ. ໂອ້ ຄືບໍ່ຈື່ປານໃດ. ໂດຍ ຢູ່ບ້ານຕອກພີ່ນ້ອງເອີຍ. ແມ່ເຖົ້າຕາບອດນະ ແມ່ເຖົ້າທີ່ບ່າວເຈັບເຄີຍເຮັດເຮືອນໃຫ້ ເຮືອນນ້ອຍໆ 2 ຄູນ 2 ແມັດ ເຮືອນຫຼັງນັ້ນແຫຼະ. FC ໜ້າຈະຮູ້ຢູ່ ຄັນເບິ່ງຄລິບບ່າວເຈັບພີ່ນ້ອງ ແຕ່ດົນແລ້ວ ຢູ່ຄົນດຽວ ນອນຄົນດຽວ ແຕ່ວ່າກິນເຂົ້າກັບອ້າຍ ອ້າຍຫຍັງເນາະ ລືມຊື່ແລ້ວ. ກິນເຂົ້າກັບອ້າຍເພິ່ນ ບໍ່ແມ່ນລູກ ບໍ່ແມ່ນຫຼານແທ້ໆ ແຕ່ວ່າອ້າຍເພິ່ນກໍອາສາດູແລພີ່ນ້ອງເອີຍ. ວ່າດົນແລ້ວບໍ່ໄດ້ໄປຫາ ຄັນທັນກໍໄປ ຄັນທັນກໍບໍ່ໄປ. ບໍ່ ຍັງຊິກັບໄປພຸ້ນເດ້. ແມ່ນ ຍັງຊິກັບໄປອີກ ແບບທາງເຮົາໄປເອີ້ນວ່າທາງຫຍັງ? ທາງໃດ? ມັນບໍ່ແມ່ນທາງດຽວນະ. ແມ່ນ ມັນເປັນແຍກກັນນະ ແບບໂຊນ ແບບຄືແບບເໜືອກັບໃຕ້ອັນນັ້ນນະ. ແມ່ນ. ແບບຄືອ້າຍຕຽງເດ້ ລາວຊິມາອັນນີ້ ມາຮອດສາລະວັນແລ້ວ ລາວຊິມານີ້ຫາກບໍ່ໄດ້ ກໍກັບໄປພຸ້ນອີກ. ຄັນວ່າຊິມາລາວໃຕ້ ລາວຕ້ອງກັບໄປສະຫວັນກ່ອນ ລາວມາໄດ້. ອໍ ແບບນັ້ນບໍ່? ແມ່ນ ມັນຕ້ອງກັບຄືນອີກ. ເພາະມັນບໍ່ໄດ້ທະລຸກັນນະນະ. ຄ້າຍໆຄືຈັ່ງຊີ້ ອະທິບາຍແຈ້ງໆ ອ້າຍຕຽງນີ້ຢູ່ກາງ. ແມ່ນ. ພໍດີໄປລາວໃຕ້. ແມ່ນ. ແລ້ວກໍຕ້ອງຂຶ້ນເໜືອອີກນະ. ແມ່ນ. ເສັ້ນທາງແບບນັ້ນ. ແຕ່ຖາມວ່າມັນໄກ ມັນກໍບໍ່ໄດ້ໄກປານໃດ ມັນກໍຢູ່ຂອບເຂດນີ້ແຫຼະພີ່ນ້ອງເອີຍ. ຖ້າຂີ່ລົດຈັກມັນກໍດົນເຕີບ ເພາະວ່າເຮົາຂີ່ຊ້ານະ. ທາງໃຫຍ່ ທາງຂີ້ຝຸ່ນ ທາງໄປບ້ານຕາກຽວ ບ້ານຕາກຽວ ບໍ່ແມ່ນບ້ານໂຕກຽວພີ່ນ້ອງ. ໂຕກຽວ ຕາກຽວໃດ? ຕາກຽວ ຕາກຽວເໜືອໃຕ້ບໍ່? ຕາກຽວ ບໍ່ຮູ້ເລີຍ ຕາກຽວຢູ່ລຸ່ມຫັ້ນແຫຼະ. ໜືຈະແມ່ນຕາກຽວກະລຶມເຮົາ. ແມ່ນ ບໍ່? ພາສາຄ້າຍໆກັນ. ມີອາລັກກັບ ມີ ມີ ມີ. ສວນກາເຟບໍ່ເຈັບບໍ່ນີ້? ໂອ້ ໃຫຍ່ເດ້ ເຂົາຫົດ ສວນກາເຟແມ່ຮຽດ ໃຫຍ່ນີ້ ຫົດນ້ຳໃນພຸ້ນຫັ້ນ ຈົນຮອດພຸ້ນແຫຼະ ເບື້ອງນັ້ນ. ຄັກອີ່ຫຼີ ດອກເລີຍ ຈົນຮອດເສັ້ນທາງເບື້ອງນັ້ນເດ້. ແມ່ນໆ ຮອດທາງໄປບ້ານແສນ. ແມ່ນ ໄປກັບເບົາຕູນມື້ນັ້ນ. ເບົາຝົນກໍໄປບໍ່? ໄປໃສ? ໄປກັບເບົາຕູນສອງຄົນ. ບໍ່ເຄີຍ ບໍ່ ເຮົາກໍໄປຢູ່ມື້ນັ້ນເດ້ ກັບເບົາເຈັບ ໄປບ້ານແສນຫັ້ນເດ້. ແມ່ນ. ມື້ເຮົາໄປຫາເຄສແຕ່ບໍ່ໄດ້. ອໍ ແມ່ນ ມື້ນັ້ນກໍແມ່ນ ແຕ່ວ່າຕອນໄປກັບເບົາຕູນກໍຕ່າງອີກ. ເຂົາເຈົ້າມາທາງນີ້ເນາະ ມາທາງ ແມ່ນ ໂອເຊ. ບໍ່ ສອດພຸ້ນແຫຼະ ສອດບ້ານຫົວເຊໂດນ. ຫົວເຊ ມາທາງໜອງນົກຊັ້ນ. ແມ່ນ. ໄປພີ່ນ້ອງເອີຍ. ຄັກຢູ່ນີ້ກາເຟ ນີ້ໆໆ ກາເຟກາງເຕຍ. ອໍ ເຕັມແຕ່ກາເຟພີ່ນ້ອງ ກາເຟຫວຽດ. ແຕ່ບ້ານເຈ້ກ່ຽວນີ້ບໍ່ໄດ້ປູກກາເຟເດ້ ເຂົາຫາກະປູກ. ແມ່ນ ຫ້າມບໍ່ກາເຟເຂົາປູກ? ເຂົາຫາກະປູກ ຫາກະເຈາະນ້ຳເລີຍ ທຸກຄົນ ທຸກຄອບຄົວເລີຍ ພາກັນເຈາະນ້ຳ. ເຂົາເຈົ້າວ່າຊິຫົດຫັ້ນນະ. ແລ້ວກະປູກກາເຟນີ້ບໍ່ໄດ້ໃສ່ປຸຍໄດ້ບໍ່? ເຮົາບໍ່ໃສ່ປຸຍ ກໍໄດ້ ແຕ່ວ່າມັນບໍ່ຢາກງາມ ມັນຍາກ ມັນໃຫຍ່ຊ້ານະ ຄວາມໝາຍ. ອໍ ເລັ່ງເອົາ. ແມ່ນ ເຮົາຕ້ອງໃສ່ປຸຍເລັ່ງເອົາ ຄວາມໝາຍ. ອໍ ໃຫ້ມັນໄດ້ຜົນໄວໆຫັ້ນນະ. ອໍ ອໍ ແລ້ວມັນກໍຈະບໍ່ງາມຄືກັນ ຄືຄົນເຮົານະ ຄົນມັກກິນຢາບຳລຸງອັນນີ້ອັນນັ້ນຫັ້ນນະ ບຳລຸງນີ້ບຳລຸງນັ້ນ ເຮັດໃຫ້ຜິວດີຫຍັງ. ອໍ ກິນຢາຄືກັນ. ຕົວຢ່າງວ່າເຮົາບໍ່ໃສ່ປຸຍນີ້ເດີ ເພາະວ່າເຮົາບໍ່ເຄີຍປູກກາເຟເດີ ວ່າຄົນບໍ່ເຄີຍປູກກາເຟ ແບບກັບຄົນເຄີຍປູກກາເຟ ຕົວຢ່າງວ່າເຮົາເອົາຫຍ້ານະ ຫຍ້າທີ່ເຮົາເສຍ ຫຼືວ່າຫຍ້າແຫ້ງອີ່ຫຍັງນະ ເຮົາໄປປະບ່ອນກົກຫັ້ນນະ ອໍ ພ້ອມກົກ ຄືເຟືອງອີ່ຫຍັງ ເອົາເຟືອງອີ່ຫຍັງ ມັນງາມບໍ່? ມັນງາມບໍ່? ມັນກໍບໍ່ໄດ້ງາມ ແຕ່ມັນຊ່ອຍໄດ້ໜ້ອຍໜຶ່ງ. ມັນຊ່ອຍໄດ້ ຕາມບາງຄົນຄິດ ຍາມແລ້ງນີ້ບໍ່? ອໍ ແມ່ນ. ຍາມແລ້ງມັນບໍ່ໄດ້ເຮັດໃຫ້ງາມ ຄິດວ່າ. ຍາມແລ້ງຍາມຝົນນີ້ແຫຼະ ເຟືອງ ຍາມຝົນ. ໂດຍ ມັນ ຍາມຝົນບໍ່ຈັກເດ້ ບໍ່ເຄີຍ. ຕົວຢ່າງ ຫຍ້າກໍຕ່າງ ຫຍ້າ ສົມມຸດຫຍ້າມັນຕາຍ ມັນກໍເປັນປຸຍນະ. ແມ່ນໆ ແຕ່ວ່າເຟືອງເປັນຄືກັນ ມັນເນົ່າເດ້. ແມ່ນ ພວກຫຍ້າພວກເຟືອງນີ້ແຫຼະ. ຄືຍາມແລ້ງນີ້ມັນກັນແດດຊື່ໆ. ອໍ ແຕ່ຊິ ບໍ່ ຊິເບິ່ງ ບາງເທື່ອຊິຊື້ອຽນໄປປ່ອຍຢູ່ນະ. ຫຶ? ບາງເທື່ອຊິຊື້ອຽນໄປ ປ້າ ນີ້ ລອງຖາມເບິ່ງ ຖົງເທົ່າໃດ? ຖົງເທົ່າໃດອຽນ? ອຽນຖົງເທົ່າໃດ? ແສນໜຶ່ງ. ຈັກໜ້ອຍບັດມາຢ້ານຕາຍກ່ອນ. ໂອ້ຍ ຊິເອົາໄປປ່ອຍ. ເອົາໄປປ່ອຍ. ແມ່ນ. ເຈົ້າຄືໃຈບຸນແທ້ ບ່າວຝົນ ເອົາໄປປ່ອຍ. ບໍ່ ມື້ນັ້ນກິນ ມື້ນີ້ປ່ອຍຊະ. ມັນແບບ ເຂົາເອີ້ນວ່າ ຢາກ ເຂົາເອີ້ນວ່າລ້າງບາບ ແຕ່ວ່າມັນກໍລ້າງບໍ່ໄດ້ ບາບ. ບໍ່ແມ່ນລ້າງບາບແລ້ວ ຢູ່ບາບຢູ່ສ່ວນບາບ ບຸນຢູ່ສ່ວນບຸນ ແຕ່ວ່າອັນໃດທີ່ເຮົາເຮັດໄດ້ຫຼາຍທີ່ສຸດ ເຮົາຊິໄດ້ອັນນັ້ນ ພີ່ນ້ອງເນາະ. ຖາມວ່າບຸນນີ້ເຮັດງ່າຍບໍ່? ບຸນກັບບາບອັນໃດເຮັດງ່າຍ? ເຮັດງ່າຍເບິດສອງ. ແບບງ່າຍທີ່ສຸດເລີຍ. ສຳລັບແນວໃດເຮັດງ່າຍ? ແບບບຸນກັບບາບ. ສຳລັບບ່າວຝົນບໍ່? ແມ່ນ. ບາບລະເຮັດງ່າຍ. ແມ່ນບໍ່? ແມ່ນ. ຫາກແຕ່ຄິດໄປຄິດມາກໍຄືກັນນະ ເຮັດບຸນກໍງ່າຍຄືກັນ. ເຮັດບຸນດ້ວຍໃຈນະ ບໍ່ໃຫ້ຄົນອື່ນແບບມາແບບຮູ້ວ່າ ມື້ນີ້ເຮັດບຸນ. ແມ່ນໆ ຄັນບໍ່ແຄຄົນອື່ນ ຄິດວ່າໜ້າຈະງ່າຍຄືກັນ. ງ່າຍ ຄືກັນ. ແຕ່ວ່າສຳລັບບ່າວເຈັບນີ້ ເຮັດບຸນກັບເຮັດບາບນີ້ງ່າຍທໍ່ກັນ. ແຕ່ວ່າຜົນທີ່ໄດ້ຮັບກໍຄືເຮັດບາບນີ້ໄວກວ່າ. ແມ່ນ. ບັດເຮັດດີນີ້ຊ້າ. ແມ່ນ. ປະມານນັ້ນ. ຄັນວ່າຜົນໄດ້ຮັບ ແມ່ນ. ແຕ່ວ່າເຮັດບຸນນີ້ໄດ້ ເຮັດຕອນນີ້ກໍໄດ້ ເຮັດບາບຕອນນີ້ກໍໄດ້. ແມ່ນ. ແຕ່ວ່າມັນໄດ້ຜົນເນາະ ໂຕນັ້ນ. ແມ່ນ. ແຕ່ວ່າມັນໄດ້ຜົນໄວ ຊ້າຫຼືໄວ. ຄືເຮົາໄປຕົບນີ້ ພໍ່ເຖົ້າອັນນີ້ ບາບເລີຍ. ຂໍໂທດຂໍອະໄພເນາະ ເວົ້າຖ້າບໍ່ສຸພາບ. ແມ່ນ ແມ່ນ. ແຕ່ຖ້າເຮົາເອົາຜົນລະໄມ້ໄປຊື້ໃຫ້ເພິ່ນ ສ່ຳກັນເນາະ. ປະມານນີ້ພໍ່ພີ່ນ້ອງ ໂຊກັນ. ຄັນໄປຕົບນະ ບາງເທື່ອຂຶ້ນຮອດຫ້ອງການ ແມ່ງມັນຊິຍາວເລີຍ ໄປໄວເລີຍເດ້. ແມ່ນ. ເຮັດບາບນີ້ ເຮັດບຸນນີ້ກໍໄວຄືກັນ ແຕ່ວ່າຜົນຕອບຮັບເຮົາມັນໄວຄືກັນເດ້. ແຕ່ເຮົາຊື້ຜົນລະໄມ້ ບາງທີລາວກໍຂອບໃຈ ກໍທຳບຸນຄືກັນ ມັນກໍໄວ. ປະມານນັ້ນພີ່ນ້ອງ ເວົ້າຫຼາຍແຮ່ງເຈັບຫົວ ບໍ່ຈັກຊິອະທິບາຍ. ຮູ້ສຶກວ່າອ້ວນມື້ນີ້ແມ່ນບໍ່? ໃຜ? ຮູ້ສຶກວ່າໂຕໃຫຍ່ໃນຄລິບ. ເຈົ້າບໍ່? ຫຼືວ່າໂຕໃຫຍ່ບໍ່? ເອົ້າ ເຈົ້າກໍໂຕໃຫຍ່ ຢູ່ນຳຂ້ອຍ. ບໍ່ ເບິ່ງຫັ້ນແບບກາບອີ່ຫຍັງຫັ້ນ. ອໍ ຫຼືວ່າເປັນນຳໃສ່ເສື້ອອັນນີ້ບໍ່? ເສື້ອດຳ. ແມ່ນໆ ເສື້ອດຳ ແລ້ວກໍເສື້ອມັນສັ້ນເດ້ ເສື້ອນ້ອຍ. ເສື້ອໃຜເອົາໃຫ້? ເສື້ອຊື້ເອງ. ໃຊ່ ເຈົ້າວ່າຊິເອົາເສື້ອໃຫ້ຂ້ອຍ ໂຕຂ້ອຍຂໍນະ ໂຕໜຶ່ງງາມ. ໂອ້ ເສື້ອຜູ້ໃຫຍ່ໃຫ້ບໍ່? ແມ່ນ. ເດ ກໍໃຫ້ໝາຍ. ຮະ? ບໍ່ ເສື້ອບໍ່ທັນໄດ້ໃສ່ ເສື້ອແມ່ເພິ່ນ. ບໍ່ເປັນຫຍັງ ເສຍນ້ຳໃຈ. ເວົ້າຫຍອກເວົ້າຫົວນະ. ແມ່ນ ຮູ້ຢູ່ ບໍ່ເຈັບເວົ້າຫຍອກ ບໍ່ເຈັບແຮ່ງຫຼາຍອີກ. ບໍ່ຫຼາຍ. ຕອນນັ້ນຫັ້ນນະ ຜູ້ໃຫຍ່ເພິ່ນກໍໃຫ້ຢູ່. ຜູ້ໃດຜູ້ໃຫຍ່? ແມ່ພິມຫັ້ນເດ້ ບໍ່ໄດ້ໃຫ້ບໍ່ຊ່ວງ? ແມ່ພິມບໍ່? ໂອ້ ແມ່ພິມ. ແມ່ນ. ນີ້ກໍເສື້ອແມ່ພິມນີ້. ນັ້ນແຫຼະ ຢ່າຊິຖ່າຍ. ເສື້ອແມ່ພິມເອົາໃຫ້ ບໍ່ຈັກເກີບ ບໍ່ຈັກຫຼາຍສິ່ງຫຼາຍຢ່າງ. ອັນນີ້ເກີບຢູ່ສະຫວັນ ຈື່ຢູ່ ຊື້ຕອນນີ້ພໍດີລອກເລີຍ ໂຕດຳໆຫັ້ນ. ແມ່ນ. ບໍ່ຕື່ນດຶງອອກ. ມັນອອກແລ້ວ ຊື້ຢູ່ສະຫວັນ ຕອນໄປຢາມທີມງານ ໄປຮັບແມ່ພິມກັບແມ່ເພັນ. ໄປເດີນທາງຕໍ່ພີ່ນ້ອງ ກໍບໍ່ມີຫຍັງຫຼາຍພີ່ນ້ອງເນາະ. ວານນີ້ໄປໃສບໍ່ເຈັບ? ວານນີ້ບໍ່? ໄປຫາເຄສໃໝ່. ເຄສໃໝ່ຢູ່ໃສ? ຢູ່ບ່ອນເຮົາໄປນີ້ບໍ່? ບໍ່ ຢູ່ບ້ານຕາກຽວ. ບ້ານຕາກຽວໄດ້ເຄສດຽວ. ຄັນໄປມື້ນີ້ກະ ມັນຊິມີຢູ່ນະ ຄົນບ້ານໜຶ່ງມັນຕ້ອງມີສອງສາມຄອບຄົວທີ່ທຸກຍາກ ເຮົາຄິດວ່ານະ ມັນຕ້ອງມີແມ່ນບໍ່? ຄືຕາກຽວ ເຮົາຄິດວ່າບໍ່ມີ ພໍດີ FC ບອກໃຫ້ໄປ ໄປເຮົາກໍໄປ ໄປບໍ່ເຫັນ ບໍ່ຮູ້ເຮືອນອີກ ລືມຊື່ອີກ ເພາະວ່າບໍ່ໄດ້ບັນທຶກຊື່ໄວ້ນະ. ບັດໄປເວົ້າຢູ່ຫັ້ນກໍບໍ່ຖືກ ແບບຊື່ມັນບໍ່ຕົງກັນນະ ເພາະວ່າເຮົາລືມຊື່ ມັນກໍຍາກໄປເບິດ. ສຳຊາຍຊິເຈີພຸ້ນແຫຼະ ຕອນແລງ 4 ໂມງ ຖ່າຍໜ້ອຍໜຶ່ງແລ້ວກໍກັບມາ. ໂອ້ ບ່າວຝົນຊື້ນ້ຳມາຝາກບ່າວເຈັບພີ່ນ້ອງເນາະ. ບໍ່ແມ່ນ ໂຕນີ້ຊື້ໃຫ້ບ່າວຝົນເອງ. ຊື້ໃຫ້ບ່າວຝົນເອງ. ຫຍອກ. ແມ່ນແຫຼະ ບາງຢ່າງ ເອົ້າ ບ່າວເຈັບ ບ່າວຝົນ ເຈົ້າຄືເຮັດລົງຄໍກັບມືກອງມື້ນັ້ນ? ຮະ? ເຈົ້າປັ້ນເຂົ້າໃຫ້ມືກອງກິນ ເບິ່ງຄລິບຢູ່ເດ້. ໂອ້ ຮ້ອນເດ້. ເອີ. ຫຍອກວະ. ບ່າວເຈັບເພິ່ນໄປຊ່ອຍເຫຼືອໃນເຮືອນມືກອງ. ແມ່ນໆ. ແຕ່ວ່າຕອນນີ້ພໍ່ເພິ່ນເສຍແລ້ວ. ແມ່ນໆ ພໍ່ເພິ່ນເສຍແລ້ວ. ອີ່ຕົນຢູ່ ຕອນນັ້ນເຮົາກໍໄປຊ່ອຍໃນຄລິບບ່າວເຈັບກໍມີຢູ່. ຄລິບທຳອິດພຸ້ນແຫຼະເນາະ ຄລິບພຸ້ນແຫຼະ ຕັ້ງແຕ່ພຸ້ນແຫຼະ. ບ່າວເຈັບບໍ່ທັນໄດ້ເງິນເນາະ ຕອນນັ້ນບໍ່ທັນ. ແມ່ນ ບໍ່ໄດ້ເງິນ ບໍ່ໄດ້ຫຍັງ ແຕ່ວ່າຢາກໃຫ້ ໃຫ້ບໍ່ຫຼາຍ. ມີຜູ້ໃຫຍ່ເພິ່ນໃຫ້ໄປຖ່າຍຢູ່ຄອບຄົວຫັ້ນ ແມ່ໃໝ່. ແມ່ໃໝ່. ແມ່ນ ໃຫ້ໄປຖ່າຍ ແລ້ວວ່າອີ່ຕົນຄອບຄົວ. ໂດຍໆ. ໄອ້ຕົນມືກອງຫັ້ນແຫຼະ ເບິ່ງເປັນຕາອີ່ຕົນເນາະ. ແມ່ນ ຊິງແລ້ວຫວາ? ແມ່ນ. ອໍ ຮູ້ແລ້ວ ເພາະວ່າລາວມັກຢູ່ນຳຄອບຄົວບ່າວຝົນຫັ້ນແຫຼະ. ແມ່ນ. ເຂົາເຈົ້າກໍ ຄັນຊິວ່າກໍເພິ່ງຄອບຄົວບ່າວຝົນວ່າຊັ້ນຊະ. ເຈົ້າກໍໄປຢູ່ ບ່າວຝົນກໍໃສ່ວຽກ ຈັບກ້ອງ ຈັບນີ້ຈັບນັ້ນ. ໄປເດີນທາງຕໍ່ ຍັງໄກເດ້ພີ່ນ້ອງເອີຍ ບໍ່ແມ່ນໄກ. ເຄິ່ງທາງລະ. ເຄິ່ງທາງ. ຂໍອະນຸຍາດດື່ມນ້ຳກ່ອນເດີພີ່ນ້ອງເອີຍ. ໂອ້ ວານນີ້ເມືອເຊໂພດ ເມືອເຊັກລົດດ່ວນ. ລົດໃດ? ລົດໃຫຍ່ຕົວນັ້ນ. ເຈົ້າກໍບໍ່ຊວນຂ້ອຍໄປ. ບໍ່ ມັນດ່ວນຕົວນັ້ນ ມືດມາຮອດນີ້ ບໍ່ໄດ້ອອກໄປໃສນະ ຢູ່ຫັ້ນແຫຼະ ຢູ່ຖ້າເຂົາແປງລົດ ບໍ່ໄດ້ແປງແບບ. ໂອ້ ເຊັກ ຄັນຮູ້ຊິໃຫ້ເຈົ້າໄປເບິ່ງ ມີແນວໃຫ້ໄປເບິ່ງຢູ່ຫັ້ນ. ມັນຫຼາຍຄັນລົດຢູ່ຫັ້ນ. ຜູ້ໃດເດ້ຊິໄດ້ລົດເດ້. ນີ້ນ້ຳ ເຈົ້າກິນບໍ່? ເຈົ້າແກະນ້ຳຂ້ອຍພຸ້ນ. ແມ່ນບໍ່? ເອີ ກິນເລີຍນ້ຳຕົວນັ້ນ ກິນເລີຍ. ຢ່ານະ ບ່າວຝົນນະ ແບບບ່າວຝົນຂັບລົດແບບບໍ່ຈັກມີເດ້ພີ່ນ້ອງ ຫັ້ນ. ຢ່າ ຢ່າ ຢ່າ. ຮອດໝູ່ບ້ານນ້ອງໃໝ່ ນ້ອງນ້ອຍ ບ່າວມິກ ເອື້ອຍໜູນາ ເອື້ອຍນິດ. ບ່າວຊາຍນີ້ແຫຼະ ໝູ່ບ້ານນີ້ແຫຼະ. ແຕ່ວ່າຂາກັບພຸ້ນແຫຼະຈັ່ງຊິແວ່ ເພາະວ່າເຮົາໄປດ່ວນ ເຮົາຊິໄປແວ່ຫານ້ອງໃໝ່ ດົນແລ້ວບໍ່ໄດ້ໄປຫາ. ແລ້ວ ແລ້ວບໍ່ເຮືອນນ້ອງ? ບໍ່ໄດ້ໄປຫາ. ນີ້ ເດີ ຊິຖ່າຍໃຫ້ເບິ່ງເດີພີ່ນ້ອງ ສາວໆ ນີ້ ເຫັນຄລິບວານນີ້ ຄລິບນ້ອງໃໝ່ ໄມ້ເຊີລາບໍ່ພໍແລ້ວ ບໍ່ມີໄມ້ເຊີລາບໍ່ ແນວໃດແລ້ວວະ? ບໍ່ມີໄມ້ເຊີລາບໍ່? ແມ່ນ ໄມ້ແອ້ມ ເທົ່າໃດ 13 ຕັບບໍ່ 11 ຕັບ. ງົບນຳບໍ່ເຈັບຍັງຢູ່ພີ່ນ້ອງເອີຍ ງົບ ນ້ອງໃໝ່ບໍ່? ແມ່ນ ງົບທີ່ຊື້ວົງກົບປະຕູ ຍັງເຫຼືອ 300,000 ປາຍ ຈັກໜ້ອຍຊິເຂົ້າໄປມອບ ເຫຼືອ 300,000 ປາຍ ເພາະວ່າເບົາເຈັບກໍບໍ່ໄດ້ອັບເດດນະ ກໍເລີຍບໍ່ມີຜູ້ໃຫຍ່ຊ່ອຍວ່າຊັ້ນຊະ ເພາະວ່າຜູ້ໃຫຍ່ກໍບໍ່ໄດ້ເບິ່ງຄລິບ ກໍຖ້າເຮົາອັບເດດບາງທີກໍມີ ບາງທີກໍບໍ່ມີ ວິວຕົກເນາະ ຊ່ວງນີ້ເນາະ ໃຜ ນັ້ນແຫຼະ ວິວຕົກ ວິວເຮົາເດ້ ເບິດທຸກຄົນ ມັນບໍ່ເວົ້າ ວິວເບົາເຈັບຫຼັງບ້ານ 10 ປາຍຊົ່ວໂມງ 18 ຊົ່ວໂມງ ຫຼືວ່າ 15 ວະ 15 ຊົ່ວໂມງ 800 ວິວ ໃຜຊິເຄີຍພີ່ນ້ອງ ຄັນຊ່ວງເຮັດໃໝ່ໆນີ້ ໂອເຄຢູ່ ປານນັ້ນຍັງຕິດ 10 ຕິດ 10 ຫັ້ນແຫຼະ ມັນເຕັມ ມັນຈັດໄດ້ຕິດເຕັມ 10 ເດ້ ທີ່ຕິດ 100 ພຸ້ນຊະ. ຮອດບ້ານ ຊິວ່າໄກມັນຍັງ ເບິ່ງ ບໍ່ໄກປານໃດ. ໂອ້ ໂອ້ ບໍ່ຝົນເຮັດເລີຍ. ທີ່ຈິງຢາກຂີ່ໄວຢູ່ ຢາງມັນບໍ່ສະເໝີກັນ ຢາງນີ້ມັນຫຽດ ມັນຊິລະເບີດເລີຍ. ອໍ ແຕ່ວ່າວານນີ້ຊື້ມາຢູ່ວ່າຊິມາປ່ຽນເລີຍວາງຢາ ແຕ່ວ່າຟ້າວຂຶ້ນໃນໃຈກໍເລີຍບໍ່ປ່ຽນ. ໄປກ່ອນພີ່ນ້ອງ ນີ້ເປັນເມືອງໜຶ່ງພີ່ນ້ອງ ນີ້ແຫຼະຕົວເມືອງ ເມືອງໜຶ່ງ ເບິ່ງເອົາພີ່ນ້ອງ ຕົວເມືອງ ເຂດນີ້ແຫຼະ ເຂດບ້ານເຮົາ ບໍ່ຄືກັບຕົວເມືອງບ້ານອື່ນພີ່ນ້ອງເອີຍ ນີ້ຕົວເມືອງ ຕົວເມືອງແລ້ວບໍ່ນີ້? ແມ່ນໆ ຈະໄດ້ຈັ່ງວ່າຕົວເມືອງ ກໍເມືອງໜຶ່ງແລ້ວເດ້ ຈົນມັນບັນຈຸແລ້ວເປັນເມືອງ. ແມ່ນບໍ່? ນີ້ຕະຫຼາດ ນີ້ແຫຼະຕະຫຼາດ ນີ້ ເຈົ້າຖາມວ່າແມ່ນບໍ່? ບໍ່ຮູ້ອັນນັ້ນວ່າເປັນຕົວເມືອງຫັ້ນນະ ຄິດວ່າມັນຍັງເປັນບ້ານ. ອໍ ເຈົ້າບໍ່ທັນຮູ້ບໍ່? ບໍ່ ເປັນເມືອງແລ້ວ ເພາະວ່າສະພາເພິ່ນລົງມາແລ້ວນະ. ແມ່ນບໍ່? ລົງມາປະກາດຮຽບຮ້ອຍເບິດແລ້ວ. ນີ້ວັດ ວັດຢູ່ໃສກໍງາມເບິດ ຄັນເວົ້າເລື່ອງວັດ. ເປັນຈຸດສູນລວມວັດນີ້ ຂອງຄົນເຮັດບຸນ ບໍ່ມີໃຜແບບວ່າບໍ່ເຂົ້າວັດ ເຂົ້າເບິດ. ໂອ້ ເອົາກ່ອນຊິຊື້ນະ. ຍັງບໍ່ຄົນ ໂອ້ ຜົມຟູເລີຍ. ເກຍຖອຍ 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 ເກຍຖອຍ. ນີ້ໃສ່ໝວກພີ່ນ້ອງເອີຍ. ຊື້ແນວກິນຕາມທາງ. ອໍ ເອົາເຈັບກໍບໍ່ທັນກິນນະ. ເອົາບໍ່ຝົນ ໂດຍ ຈະເອົາເງິນໃຫ້ຊື້ແນວກິນ. ໄດ້ແລ້ວ ຊື້ຂະໜົມນະ ຊື້ຂະໜົມກິນ. ບໍ່ຈະຊື້ ເທົ່າໃດຄ່າຈີນ? ຝົນ ໂອ້ ມີນ້ຳນົມບໍ່? ມີນົມບໍ່? ຝົນເອີຍ. ໂດຍ ຂອບໃຈບໍ່ເຈັບ. ບໍ່ແມ່ນນະ ໃຫ້ຊື້ນະ. ຄິດວ່າບໍ່ແມ່ນນະ ເງິນເຈົ້າເອງ ຂ້ອຍຈົກຢູ່ນີ້. ຊື້ຫຍັງແດ່? ຊື້ຫຍັງກໍໄດ້ ແບບໃຫ້ມັນອີ່ມຫັ້ນນະ ເຮົາບໍ່ໄດ້ກິນ ບໍ່ມີເຂົ້າເນາະ. ມີບໍ່? ໂລເທົ່າໃດ? ໂລ 30. ເອົາພັນ ຕົວນີ້ ຈັກໜ່ອຍເບິ່ງ. ເຈົ້າຊື້ເລີຍເຂົ້າ ບ່າວຝົນ. ໂດຍ ເຂົ້າກັບອັນນັ້ນ. ເທົ່າໃດນີ້? ຕົ້ມຜັກກໍໄດ້. ນີ້ ນີ້ເດ້. ແລ້ວກໍຊື້ເຂົ້າ ເຮືອນນັ້ນຊື້ເຂົ້າ. ບໍ່ພໍບໍ່ເງິນເນາະ? ຮະ? ເຮົາເອົາໃຫ້. ແນວໃດ? ບໍ່ພໍບໍ່ 50? ໄດ້ແລ້ວ ຊິຕື່ມເອົາ. ເອົາ 20 ພັນເລີຍຊະເຂົ້າ. ໄອ້ຫຼົງ ກຸມປາກໃຫ້ກັນເອົາປາເປ ໄອ້ຫຼົງໄອ້ເຢງ. ຮູ້ສຶກແບບມັນ ເຢັງທ້ອງບໍ່? ບໍ່ ບໍ່ ມັນແບບມັນປຸດໃນທ້ອງ ມັນປວດ ແລ້ວ ທ້ອງ ແລ້ວ ແລ້ວ ແລ້ວ. ຕົວເມືອງພີ່ນ້ອງເອີຍ ມັນກະ ຕົວເມືອງບ້ານເຮົາຄືເຫັນນັ້ນແຫຼະພີ່ນ້ອງເອີຍ. ບ່າວຝົນຈະລອງຖາມແມ່ເບິ່ງ ເປັນຕົວເມືອງບໍ່? ຍັງເປັນຕົວເມືອງບໍ່ນີ້ ຫຼືວ່າຍັງ? ເປັນບ້ານຈຸລາ. ຍັງເປັນບ້ານບໍ່? ເມືອງນ້ອຍ ຕົວເມືອງນ້ອຍ. ຫາກເພິ່ນໄດ້ບັນຈຸເຂົ້າເປັນເມືອງ ຫຼືວ່າກຳລັງຊິຈະນ້ອຍ ຫຼືວ່າແນວໃດ? ເຂົ້າແລ້ວ. ເຂົ້າແລ້ວ. ເປັນເມືອງນ້ອຍ. ຄືບໍ່ເຫັນເຮັດປ້າຍວ່າເມືອງຈຸລາ? ກໍຈັ່ງວ່າເຂົາລວມກັນແລ້ວຮຽບຮ້ອຍແລ້ວເດ້ ວ່າເປັນເມືອງນ້ອຍ ຕົວເມືອງນ້ອຍ. ເຊື່ອບໍ່ບາດນີ້? ເທົ່າໃດ? 80. ມາແຕ່ໃສ? ມາແຕ່ຢູ່ບ້ານເຮົານີ້ແຫຼະ ແຕ່ວ່າຢາກໃຫ້ ເພາະວ່າບໍ່ແມ່ນອື່ນ ຄືລູກບໍ່ທັນຮູ້ວ່າເປັນຕົວເມືອງຫັ້ນນະ ຢູ່ແຖວທ່າແຕງພຸ້ນ ແຖວຫ້ວຍດຳ. ເຊື່ອແລ້ວບໍ່? ໂດຍ ໂດຍ. ເຊື່ອແລ້ວບໍ່ ບ່າວຝົນ? ຮະ? ເຊື່ອບໍ່ວ່າເປັນຕົວເມືອງແລ້ວ? ຍັງບໍ່ເຊື່ອ ຍັງ ໝູ່ຄົນເພີ່ມອີກ. ຄລິບໜ້າ ຄລິບໜ້າຊິແບບເຂົ້າເລິກອີກ. ອໍ ຕົວເມືອງນ້ອຍຫັ້ນປະກາດແລ້ວ ບ້ານຈຸລາ ທິດນີ້ກໍບາດນີ້ເປັນຕາແສງຈຸລາ. ອໍ ມີ 17 ໝູ່ບ້ານບໍ່ ເຂດກຸງຮຸງ. ໂດຍ ໂດຍ. ເທົ່າກັບ 66 ໝູ່ບ້ານ. ອໍ ໂດຍ ໂອ້ 66 ໝູ່ບ້ານພຸ້ນນະ. ຫິວ ກິນເຂົ້າພີ່ນ້ອງເອີຍ. ກໍບໍ່ມັກໂຕແຂງໆໂຕນີ້. ຄືກັນ ກົດ ບໍ່ມີອັນນັ້ນນະ ນົມບໍ່? ນົມ ເພິ່ນຊື້ຢູ່ພຸ້ນ ແປະໄປຊື້ກໍໄດ້ ຢູ່ກາເຟເນາະ. ມາ ຮ້ອນນີ້ ບໍ່ມີແອເດ້ລົດອັນນີ້ ບໍ່ມີ ຮ້ອນພີ່ນ້ອງເອີຍ. ແຕ່ກໍບໍ່ເປັນຫຍັງ ເຮົາຂີ່ລົດຈັກມັນຍັງຮ້ອນ ຕອນຂີ່ລົດຈັກ ຕອນຂີ່ລົດຈັກບໍ່ໄດ້ຮ້ອນນະ. ມັນບໍ່ຮ້ອນ ເພາະວ່າມັນລົມເລີຍ ລົມເລີຍ. ວ່າເພິ່ນວ່າວິດເມືອງເປັນຕາແສງ ວ່າຈະໄດ້ເປັນແຂວງໜຶ່ງບໍ່ເນາະ? ກຳລັງເປັນເມືອງ ໃສ່ເປັນແຂວງອີກ. ກິນເຂົ້າຈີ່ພີ່ນ້ອງ. ໄປນຳບ່າວຝົນຮູ້ສຶກວ່າສະບາຍ ບໍ່ໄດ້ຂັບ ມີແຕ່ນັ່ງ. ໄກ່ຕົນນີ້ເນາະ. ຮ້ານນີ້ 2 ໂມງໄດ້ກິນເຂົ້າ 3 ໂມງ. 29 ນາທີແລ້ວ. 29. ແມ່ນ ຫຼາຍ ຈົບຄລິບກ່ອນນະ. ເຈົ້າໃຊ້ຊິມຫຼັກຫຍັງ? ຫຼັກ 9. ເຈົ້າໃຊ້ບໍ່ຊິມຫຼັກ 5? ອ້າວ ເປັນໃດ? ບໍ່ມີ ບໍ່ມີສັນຍານບໍ່? ບໍ່ ລົງຄລິບບໍ່ໄດ້ເດີ. ໂອເຄ ພໍ່ແມ່ພີ່ນ້ອງນະ ບ່າວເຈັບກໍຊິຈົບຄລິບກ່ອນນະ ແລ້ວຂອບບຸນຂອບຄຸນນະ ຂອບອົກຂອບໃຈຜູ້ໃຫຍ່ໃຈບຸນທຸກທ່ານນະ ທີ່ເຂົ້າມາເບິ່ງມາຊົມນະ ແລະ ໃຫ້ກຳລັງໃຈຕະຫຼອດມາ. ທາງບ່າວເຈັບບ່າວຝົນກໍຂໍອະນຸຍາດເດີນທາງກ່ອນພີ່ນ້ອງເນາະ. ໄປ ບ່າວຝົນ ບາຍບາຍ ເດີນທາງ ມັນຍືດມັນຍາວແລ້ວພີ່ນ້ອງ ບາຍບາຍເດີ ຮັກແພງເບິດສູ່ຜູ້ສູ່ຄົນພີ່ນ້ອງເນາະ.